ການມີເຊັກ ຫຼືວ່າເຮັດກັນ ມັນສຳຄັນບໍ່? ສະບາຍດີ ໂຢ ມື້ນີ້ພວກເຮົາສອງຄົນມາຢູ່ທີ່ງານ 919 Music Festival ວຽງຈັນ. ທາງຫຼັງນີ້ກໍບອກໄດ້ເລີຍວ່າກຳລັງເຕັ້ນແບບເມົາມັນສຸດໆ. ມາພົບກັບພວກເຮົາເນາະ ສອງຄົນເຊັ່ນເກົ່າເຊັ່ນເຄີຍ ກັບການມື້ນີ້ພວກເຮົາຈະມາເຮັດຫຍັງມື້ນີ້? ດຽວກຽມເບິ່ງ ບໍ່ລໍຊ້າເນາະ ໄປເບິ່ງກັນເລີຍ. ເຊັກນະສຳຄັນບໍ່? ອຶບກັນນະສຳຄັນບໍ່? ຕັບໆຫັ້ນນະ. ບໍ່ ດອງກ່ອນແລ້ວຈຶ່ງເຮັດ ກໍສຳຄັນ. ຄັນບໍ່ແຕ່ງແລ້ວມັນເຮັດບໍ່ໄດ້ແມ່ນບໍ່? ໂດຍ. ແນ່ນອນນະ ເຮົາບໍ່ໄດ້ເຮັດກັນເນາະ ຊິຄົບກັນໄປເພື່ອຫຍັງແມ່ນບໍ່? ເພາະນັ້ນເຮົາຕ້ອງເຮັດກັນທຸກມື້. ບໍ່ຮູ້ຄືກັນ ໝໍຍັງບໍ່ເຄີຍລອງຄືກັນ. ຢາກລອງວ່ະ. ລອງກັບໃຜລະ? ໂອ້ ສຳຄັນ. ອຸ້ຍ ມັນກະຊິເຮັດໃຫ້ຊີວິດຄູ່ຂອງເຮົາແບບ ອັນນັ້ນນະ. ສຳຄັນເນາະ. ອໍ ມັນຟິນ. ອໍ ມັນຟິນ. ມັນກໍຕ້ອງສຳຄັນຢູ່ແລ້ວເນາະ ຖືວ່າເປັນ 50-50 ຂອງເລື່ອງຊີວິດຄູ່ເລີຍແຫຼະ. ໜ້າຈະບໍ່ ບໍ່ຮູ້ແຫຼະ ບໍ່ເຄີຍ ກໍເລີຍບໍ່. ສົມມຸດຖ້າໃຫ້ເລືອກ ຖ້າມີຮັກແທ້ແຕ່ບໍ່ມີເຊັກ ກັບມີເຊັກແຕ່ບໍ່ມີຮັກແທ້ ຊິເອົາອັນໃດ? ເອົາຮັກແທ້ບໍ່ມີເຊັກ. ຂໍຮັກແທ້ແລ້ວກັນ. ເອົາຮັກແທ້ດີກວ່າ. ຮັກແທ້ ແຕ່ວ່າກູເອົາເຊັກກ່ອນໄດ້ບໍ່? ມີຮັກແທ້ຊະ. ຮັກແທ້. ເບິ່ງແຕ່ວ່າກໍ ບໍ່ໄດ້ ໄປ. ມີຮັກແຕ່ວ່າບໍ່ໄດ້ອຶບກັນເດ້. ມັນກໍຄັນເດ້. ບໍ່ເປັນຫຍັງ ເຮັດເອງ. ໂອ້ຍ ຢ່າມັນ ຢ່າໂກນເອົາ. ຢ່າມັນ. ຊ່ວຍຕົວເອງກໍໄດ້. ເຮົາຮັກແທ້ກໍໄດ້ ເຮົາມີມື ກະຈັ່ງຊີ້. ຖ້າຮັກເຮົາແທ້ມັນກໍຕ້ອງມີເລື່ອງແບບນີ້. ມື້ໃດທີ່ເຂົາເຈົ້າເມີນເສີຍກັບເຮົາ ຫຼືວ່າເຂົາເຈົ້າເສີຍຊາ ສະແດງວ່າມື້ນັ້ນເຂົາເຈົ້າເບິດຮັກເຮົາແລ້ວ. ໂອ້ ແປວ່າບໍ່ມີເຊັກກໍຄືມຶງບໍ່ຮັກກູ. ແມ່ນແລ້ວ. ໃນເມື່ອເປັນແບບນີ້ ຊິຖາມວ່າໃນການໃຊ້ຊີວິດຄູ່ນະ ຄິດວ່າອັນໃດມັນສຳຄັນທີ່ສຸດ? ກໍຄືຄວາມຈິງໃຈ. ການເຊື່ອໃຈກັນ ໄວ້ໃຈກັນ. ບໍ່ຮູ້ ບໍ່ມີແຟນ. ຊີວິດຄູ່ເຮົາຕ້ອງຍອມຮັບກັນໄດ້ ຫຼືວ່າພໍ່ແມ່ ຄອບຄົວ ຖານະ ເຮົາຕ້ອງຫາເງິນນຳກັນ. ຖ້າເຮົາບໍ່ມີ ແຕ່ຖ້າເຮົາມີແລ້ວກະລວຍໄປ ແຕ່ເສຍດາຍເຮົາລວຍ. ຄວາມເຊື່ອໃຈ. ຄົນສອງຄົນຮັກກັນກະພໍແລ້ວ. ຮັກກັນແລ້ວກໍໄປອຶບກັນແລ້ວກໍແລ້ວ. ໜ້ອຍໜຶ່ງ ໜ້ອຍໜຶ່ງ ມີໜ້ອຍໜຶ່ງ. ຄວາມເຂົ້າໃຈ. ເງິນນຳ. ເງິນນຳ. ເອີຍ. ສຸດທ້າຍທີ່ຂໍສາມຄຳໃຫ້ກັບຄົນທີ່ມັກເຊັກ ຫຼືວ່າເຊັກຕະຫຼອດ. ແທງເລິກໆ ລະວັງແຫຼະ. ມຶງກະໂພດ. ຮັກແທ້ບໍ່? ທ່າເດັດບໍ່? ບາຍ ບາຍ ບາຍ. ຂໍອີກແດ່. ສາມນ້ຳພໍ. ຢ່າຂັນຫຼາຍ ມີແຮງຍາວ. ໃສ່ຖົງແດ່.